ສະບາຍດີ, ຫຼາຍຄົນຄືຊິມັກກິນຂະໜົມໃນຖົ່ວດິນເນາະ, ບາງຄົນມັກແຮງຈົນກິນຮອດກັບເຂົ້າພຸ້ນແຫຼະ. ແຕ່ວ່າຂະໜົມໃນຖົ່ວດິນສ່ວນໃຫຍ່ກໍຈະມີລົດຊາດທີ່ຫວານເນາະ, ເຊິ່ງວ່າຄົນທີ່ມີພາວະນ້ຳຕານໃນເລືອດສູງ ຫຼື ຄົນທີ່ເປັນເບົາຫວານຄືຂ້ອຍນີ້ ມັກກິນເທົ່າໃດກໍຕ້ອງໄດ້ກິນໜ້ອຍໜຶ່ງເນາະ, ເພາະວ່າເຮົາຊື້ທົ່ວໄປມັນກໍຈະຫວານແຮງຫັ້ນນະ, ກໍເລີຍຄິດໄດ້ ຊິເຮັດກິນເອງ. ແຕ່ວ່າໃນຄລິບວິດີໂອນີ້ ຢາກລົບກວນຊ່ວຍຟັງໃຫ້ຈົບແດ່ເດີ, ເພາະວ່າຕອນທ້າຍຂ້ອຍຈະໃສ່ປະໂຫຍດລ້ວນໆຂອງໃນຖົ່ວດິນມີຫຍັງແດ່ໃຫ້ຟັງ. ຫຼາຍຄົນຈະຕິດໃຈ ແລ້ວກໍຢາກກິນໃນຖົ່ວດິນຂຶ້ນມາຫຼາຍຂຶ້ນກວ່າເກົ່າເນາະ. ໄດ້ໃນຖົ່ວດິນມາແຕ່ສວນແລ້ວ ຂ້ອຍກໍມາຕາກແຫ້ງໄວ້, ຕາກແຫ້ງຈົນວ່າແຫ້ງຄັກ ແລ້ວຈຶ່ງມາແກະເອົາໃນຫັ້ນອອກ. ເຮົາແກະຕອນທີ່ວ່າຍັງບໍ່ທັນຕາກແຫ້ງກໍແກະໄດ້ຢູ່, ແຕ່ລາວຈະແກະຍາກ ແລະ ເວລາໄປຂົ້ວກໍຈະໃຊ້ເວລາດົນກວ່າເນາະ. ບັດນີ້ເຮົາຕາກແຫ້ງແລ້ວເຮົາມາແກະຫັ້ນນະ ກໍຈະເຮັດໃຫ້ເຮົາແກະໄດ້ງ່າຍ. ສ່ວນປະກອບຂອງຂະໜົມໃນຖົ່ວດິນມີຫຍັງແດ່? ເຮົາມາຮູ້ຈັກກັບສ່ວນປະກອບຂອງຂະໜົມໃນຖົ່ວດິນ. ອັນທຳອິດຄືຖົ່ວດິນຢູ່ແລ້ວເນາະ, ອັນຕໍ່ມາກໍຄືໃນງາ ແລະກະນ້ຳຕານ. ຂ້ອຍໃນຖົ່ວດິນຢູ່ໂລປາຍ ຂ້ອຍຈະໃສ່ນ້ຳຕານຢູ່ສາມບ່ວງແກງເທົ່ານັ້ນ ແລະກະເກືອໜ້ອຍໜຶ່ງ. ອັນສຳຄັນຄືແບະແຊ, ແບະແຊແມ່ນຈະຊ່ວຍເຮັດໃຫ້ຂະໜົມມີການຈັບຕົວກັນດີ ແຕ່ບໍ່ມີຄວາມຫວານ, ເປັນນ້ຳຕານອີກຊະນິດໜຶ່ງເນາະ. ຂົ້ວໃນຖົ່ວດິນຢູ່ປະມານ 2 ຊົ່ວໂມງ. ອັນນີ້ຄວາມຈິງ ເພາະວ່າຂ້ອຍຈະຂົ້ວໄຟອ່ອນໆ ເຮັດໃຫ້ສາມາດເລາະເປືອກອອກໄດ້ງ່າຍໆ ແລະກະມີກິ່ນຫອມອ່ອນໆຂອງໃນຖົ່ວທີ່ອອກມາເທື່ອລະໜ້ອຍ. ຂົ້ວໃນຖົ່ວດິນແລ້ວ ໄປເລາະເປືອກອອກແລ້ວ ເຮົາກໍມາຂົ້ວໃນງາ. ຫຼັງຈາກຂົ້ວໃນງາໃຫ້ຫອມພໍດີແລ້ວ ເຮົາກໍເອົາໄປປາມ້ຽນໃຫ້ເຢັນເນາະ. ມາຂົ້ວນ້ຳຕານສາມບ່ວງເທົ່ານັ້ນ ແລ້ວກໍໃສ່ເກືອເຂົ້າໄປໜ້ອຍໜຶ່ງ ເພື່ອເພີ່ມລົດຊາດ ເພື່ອປັບລົດຊາດເນາະ. ບັດນີ້ຕໍ່ໄປເຮົາກໍໃສ່ນ້ຳເຂົ້າໄປ ແລ້ວຕາມດ້ວຍແບະແຊ, ມັນຈະເຮັດໃຫ້ຂະໜົມຫັ້ນຈັບໂຕດີ ແລະກະນ້ຳຕານບໍ່ອອກມາເປັນເກັດ ບໍ່ແຂງເກີນໄປເນາະ, ພໍດີນຸ້ມໆ. ຫຼັງຈາກນັ້ນເຮົາກໍຈະຄົນສ່ວນປະກອບເຂົ້ານຳກັນໃຫ້ໝົດ ແລ້ວເອົາໃນຖົ່ວຫັ້ນລົງໄປໃສ່ ລຽບຮ້ອຍ. ເຮົາຂົ້ວແບບໃຫ້ແຂນໆໜ້ອຍໜຶ່ງ ເພາະວ່າອັນນີ້ຜິດພາດບ່ອນວ່າໃສ່ນ້ຳເຂົ້າໄປຫຼາຍແດ່ເນາະ. ແລ້ວເຮົາຈຶ່ງເອົາມາຖອກລົງທາງເທິງໃນງາທີ່ເຮົາປູພື້ນມ້ຽນ, ໝາຍຄວາມວ່າເຮົາປູໃສ່ຖາດມ້ຽນແລ້ວ ປາໃຫ້ເຢັນແລ້ວ ເຮົາກໍເອົາຂະໜົມຫັ້ນລົງໄປ ລຽບຮ້ອຍ. ຄືເຮົາຕ້ອງມາລິ້ງໃຫ້ເປັນແຜ່ນທັນທີເລີຍ ເພາະວ່າຖ້າເຮົາປາໃຫ້ເຢັນ ລາວຈະມີການຈັບໂຕທີ່ແຂງ ແລະ ເຮັດໃຫ້ເຮົາລິ້ງເປັນແຜ່ນໄດ້ຍາກ. ຫຼັງຈາກເຮົາລິ້ງໄດ້ຕາມໃຈແລ້ວ ເຮົາກໍຈະຄວາມໜາຄວາມບາງຕາມໃຈ ເຮົາກໍມາຕັດເລີຍ, ຕັດຕອນທີ່ຍັງອຸ່ນໆຫັ້ນເນາະ, ຕັດແລ້ວປາມ້ຽນ. ຫຼັງຈາກເຢັນ ເຮົາກໍຈຶ່ງມາແກະອອກຈາກຜ້າຖາດທີ່ເຮົາຕຽມໄວ້ຫັ້ນ. ເຮົາກໍຈະໄດ້ຂະໜົມໃນຖົ່ວດິນທີ່ວ່າບໍ່ຫວານເນາະ, ບໍ່ຫວານແຮງ ແລ້ວກະມີລົດຊາດພໍດີ, ມີໃນງາຫຼາຍໆ ຖືກຕາມໃຈທີ່ມັກ. ໃນຖົ່ວດິນມີປະໂຫຍດຫຍັງແດ່? ເປັນແຫຼ່ງໂປຣຕີນຊັ້ນດີ ແລະກະດັດຊະນີນ້ຳຕານຫັ້ນໜ້ອຍ, ເໝາະສຳລັບຄົນທີ່ເປັນເບົາຫວານ ແລະກະທາດນ້ຳຕານໃນເລືອດສູງ, ມີໃຍອາຫານສູງ, ຊ່ວຍໃນການຂັບຖ່າຍ, ອຸດົມໄປດ້ວຍວິຕາມິນທີ່ວ່າມີປະໂຫຍດ, ມີແຮ່ທາດທີ່ດີໆຫຼາຍຊະນິດໃນຮ່າງກາຍ ເຊັ່ນ ແຄວຊຽມ, ແມກນີຊຽມ, ຟອສຟໍຣັສ, ສັງກະສີ. ວິຕາມິນກະແມ່ນມີ B1 B3 B6 ວິຕາມິນ C ທີ່ເຊິ່ງເປັນສານຕ້ານອະນຸມູນອິດສະຫຼະ ດີຫຼາຍ, ຫາມາກິນເດີ.